ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ມີທີ່ປຶກສາຫຼາຍຄົນ, ແຜນການກໍສຳເລັດ. ປາສະຈາກທີ່ປຶກສາແລ້ວ, ແຜນການກໍລົ້ມເຫຼວ. ພະທຳສຸພາສິດ ບົດທີ 15 ຂໍ້ທີ 22. ສຸກສະບາຍດີພໍ່ແມ່ພີ່ນ້ອງ, ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາຮຽນຮູ້, ຮັບພະພອນ, ຮັບແງ່ຄິດ ແລະ ຮັບບົດຮຽນຈາກລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໃນປັດຈຸບັນນີ້ໄດ້ນຳສະເໜີມາເຖິງພາກສ່ວນຫຼັກການໃຫ້ຄຳປຶກສາ ແລະ ການແກ້ໄຂບັນຫາຕ່າງໆ. ໃນຊີວິດຂອງຄົນເຮົານັ້ນຍ່ອມມີບັນຫາ, ຍ່ອມມີເລື່ອງລາວທີ່ຈະໄດ້ແກ້ໄຂ, ທ່ານຜູ້ຟັງ. ບໍ່ພຽງແຕ່ໃນຊີວິດຂອງພວກເຮົານັ້ນ, ຊີວິດສ່ວນຕົວ, ຊີວິດຄອບຄົວ, ຊີວິດໄວລຸ້ນ, ຊີວິດເລື່ອງການເຮັດວຽກ, ທ່ານຜູ້ຟັງ. ແລະ ໃນມື້ນີ້ເອງ ພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ໃໝ່ທີ່ມີຊື່ວ່າ ເຮັດແນວໃດຈຶ່ງຈະເຮັດວຽກຢູ່ກັບຫົວໜ້າໃຫ້ມີຄວາມສຸກ, ທ່ານຜູ້ຟັງ? ເຮັດແນວໃດພວກເຮົາຈຶ່ງຈະເຮັດວຽກຢູ່ຮ່ວມກັບຫົວໜ້າໃຫ້ມີຄວາມສຸກ? ຫົວໜ້າກໍເປັນເຈົ້ານາຍ ຫຼືວ່າເປັນຜູ້ບັງຄັບບັນຊາຂອງພວກເຮົານັ້ນເອງ, ທ່ານຜູ້ຟັງ. ເພິ່ນເປັນຄົນທີ່ມີຜົນໃນການໃຫ້ຄຸນງາມຄວາມດີ ຫຼືວ່າໃຫ້ໂທດກັບພວກເຮົາກໍໄດ້. ໃນບ່ອນເຮັດວຽກ, ຫົວໜ້າພວກເຮົາອາດຈະເປັນຫົວໜ້າພະແນກ ຫຼືວ່າຜູ້ອຳນວຍການ ຫຼືວ່າຫົວໜ້າຫ້ອງການ. ບາງຄັ້ງກໍອາດຈະເປັນເຖົ້າແກ່ ຫຼືວ່າຫົວໜ້າບໍລິສັດ, ທ່ານຜູ້ຟັງ. ສະນັ້ນ, ຫົວໜ້າກໍມີຫຼາຍປະເພດຫຼາຍຄົນ ແລະ ພວກເຮົາເອງກໍຢູ່ໃນການຈັດຕັ້ງ ຫຼືວ່າຢູ່ໃນພະແນກນັ້ນ. ແລະ ພວກເຮົາຈະເຮັດແນວໃດຈຶ່ງຈະເຮັດວຽກຢູ່ກັບເຂົາເຈົ້າຢ່າງມີຄວາມສຸກ, ທ່ານຜູ້ຟັງ? ດັ່ງນັ້ນ, ພວກເຮົາຈຳເປັນຕ້ອງມີວິທີການທີ່ຈະຢູ່ກັບເຈົ້ານາຍ ຫຼືວ່າຫົວໜ້າຢ່າງຖືກຕ້ອງ ເພື່ອຊີວິດໃນການເຮັດວຽກຂອງພວກເຮົານັ້ນຈະມີຄວາມລາບລື່ນ, ຈະມີຄວາມສຸກ, ທ່ານຜູ້ຟັງ, ແລ້ວກໍຈະບໍ່ໄດ້ຮັບຜົນກະທົບ ຫຼືວ່າຄວາມຂັດແຍ່ງ ຫຼືວ່າຖືກສະກັດກັ້ນຕ່າງໆ. ໃນພະຄຣິສຕະທຳຄຳພີ ສຳລັບຄຣິສຕຽນແລ້ວ, ພະເຈົ້າຊົງມີຈຸດປະສົງໃຫ້ບັນດາຜູ້ທີ່ເຊື່ອນັ້ນຢູ່ພາຍໃຕ້ຜູ້ບັງຄັບບັນຊາ ຫຼືວ່າຫົວໜ້າ ໂດຍການເຊື່ອຟັງ ແລະ ກະທຳໃຫ້ຫົວໜ້າ ຫຼືວ່າເຈົ້ານາຍນັ້ນພໍໃຈ, ທ່ານຜູ້ຟັງ. ໃນພະວະຈະນະຂອງພະເຈົ້າຢູ່ໃນພະທຳເອເຟໂຊ ບົດທີ 6 ຂໍ້ທີ 5 ເຖິງທີ 8 ໄດ້ກ່າວໄວ້ວ່າ, ຜູ້ທີ່ເປັນຄົນຮັບໃຊ້ ຈົ່ງຍອມເຊື່ອຟັງນາຍຝ່າຍໂລກນີ້ດ້ວຍຄວາມເຄົາລົບຢຳເກງ ແລະ ດ້ວຍຄວາມຈິງໃຈ, ເໝືອນເຊື່ອຟັງພະຄຣິດ. ຢ່າສູ່ເຮັດວຽກພຽງແຕ່ເມື່ອຢູ່ຕໍ່ໜ້ານາຍ, ເພາະຢາກໃຫ້ຖືກໃຈເພິ່ນ, ແຕ່ຈົ່ງເຮັດດ້ວຍຄວາມເຕັມໃຈ, ເໝືອນດັ່ງເປັນຜູ້ຮັບໃຊ້ຂອງພະຄຣິດ. ຈົ່ງເຮັດໜ້າທີ່ຂອງຕົນດ້ວຍໃຈຊື່ນບານ, ໃຫ້ເໝືອນກັບວ່າພວກເຈົ້າໄດ້ຮັບໃຊ້ອົງພະຜູ້ເປັນເຈົ້າ ແລະ ບໍ່ແມ່ນພຽງແຕ່ຮັບໃຊ້ມະນຸດເທົ່ານັ້ນ. ຈົ່ງຈົດຈຳໄວ້ວ່າ ອົງພະຜູ້ເປັນເຈົ້າຈະໃຫ້ບຳເໜັດແກ່ທຸກຄົນສຳລັບຄວາມດີທີ່ເຂົາເຮັດ, ບໍ່ວ່າຈະເປັນຄົນຮັບໃຊ້ ຫຼື ບໍ່ເປັນກໍຕາມ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ໃນທີ່ນີ້ ໃນພະຄຣິສຕະທຳຄຳພີເປັນຖ້ອຍຄຳຂອງພະເຈົ້າ. ພະເຈົ້າຊົງສະໜັບສະໜູນໃຫ້ພວກເຮົາທີ່ດຳເນີນຊີວິດໃນໂລກນີ້, ແນ່ນອນທີ່ສຸດ ພວກເຮົາກໍຢູ່ໃນການຈັດຕັ້ງ, ຢູ່ໃນພະແນກ ຫຼືວ່າຢູ່ໃນໜ້າທີ່ວຽກງານ, ຍ່ອມມີຫົວໜ້າ, ຍ່ອມມີຜູ້ບັງຄັບບັນຊາ ຫຼືວ່າມີເຈົ້ານາຍ. ສະນັ້ນ ພະເຈົ້າກໍຢາກໃຫ້ພວກເຮົາເປັນຄົນທີ່ເຊື່ອຟັງເຈົ້ານາຍ, ທ່ານຜູ້ຟັງ. ການເຊື່ອຟັງເຈົ້ານາຍນັ້ນເພື່ອຖວາຍກຽດແດ່ພະເຈົ້າ, ແລ້ວກໍບໍ່ແມ່ນຄົນທີ່ເຮັດດີຕໍ່ໜ້າເຈົ້ານາຍເທົ່ານັ້ນ, ເພື່ອຢາກໄດ້ໜ້າເທົ່ານັ້ນ. ເມື່ອເຈົ້ານາຍບໍ່ຢູ່ ຫຼືວ່າເມື່ອລັບຫຼັງເຈົ້ານາຍ, ພວກເຮົາກໍຍັງເຮັດດີ, ເຮັດໜ້າທີ່ຂອງພວກເຮົາຢ່າງສັດຊື່ ດ້ວຍຄວາມເອົາໃຈໃສ່. ເພາະວ່າຫຍັງ? ເພາະວ່າພວກເຮົານັ້ນເຊື່ອວາງໃຈໃນພະເຈົ້າ ຜູ້ທີ່ເບິ່ງບໍ່ເຫັນ, ເປັນພະເຈົ້າຜູ້ຊົງຄອບຄອງ. ສະນັ້ນ, ການທີ່ພວກເຮົານັ້ນເປັນຄົນຈິງໃຈຕໍ່ໜ້າທີ່ວຽກງານຂອງພວກເຮົາ, ຕໍ່ເຈົ້ານາຍຂອງພວກເຮົາ, ບໍ່ວ່າຕໍ່ໜ້າ ຫຼື ລັບຫຼັງ, ພວກເຮົາກໍເຮັດດີສະໝ່ຳສະເໝີ. ນັ້ນເປັນການຖວາຍກຽດແດ່ພະເຈົ້າ. ພວກເຮົາກໍຈະເຮັດດ້ວຍຄວາມເຕັມໃຈ. ພວກເຮົາເຮັດດ້ວຍຄວາມຈິງໃຈ. ພະຄຳພີບອກວ່າໃຫ້ພວກເຮົານັ້ນເຮັດດ້ວຍຄວາມເຕັມໃຈ, ເໝືອນດັ່ງເປັນຜູ້ຮັບໃຊ້ຂອງພະຄຣິດ, ກໍຄືວ່າພວກເຮົາເປັນລູກຂອງພະເຈົ້າ, ພວກເຮົາເປັນຄຣິສຕຽນ, ພວກເຮົາເຮັດເຕັມທີ່, ເຮັດວຽກງານຂອງພວກເຮົາຢ່າງເອົາຈິງເອົາຈັງ, ບໍ່ໄດ້ບຽດບຽນຄົນອື່ນ, ບໍ່ໄດ້ກິນແຮງຄົນອື່ນ, ບໍ່ໄດ້ໂລບເວລາ ຫຼືວ່າຫຼອກລວງໂກງເວລາຕ່າງໆ, ພວກເຮົາບໍ່ໄດ້ເຮັດແນວນັ້ນ. ວກເຮົາເຮັດດ້ວຍໃຈຊື່ນບານ, ພະເຈົ້າກໍຈະໃຫ້ບຳເໜັດ, ກໍຄືວ່າຊີວິດຂອງພວກເຮົາກໍຈະໄດ້ຮັບການອວຍພອນຈາກພະເຈົ້າ. ເມື່ອພວກເຮົາເຮັດດີ, ທ່ານຜູ້ຟັງ, ເມື່ອພວກເຮົາສັດຊື່ແລ້ວກໍເຊື່ອຟັງຫົວໜ້າ, ມື້ໃດກໍມື້ໜຶ່ງ, ບໍ່ໄວກໍຊ້າ, ພວກເຮົາກໍຈະໄດ້ຮັບບຳເໜັດ ຫຼືວ່າຮັບຄຳຍ້ອງຍໍຊົມເຊີຍ, ທ່ານຜູ້ຟັງ. ແລ້ວກໍໃນທີ່ນີ້ອີກຈຸດໜຶ່ງຢູ່ໃນພະທຳຕີໂຕບົດທີ 2 ຂໍ້ທີ 9 ໄດ້ກ່າວໄວ້ວ່າ, ບັນດາທ່ານຮັບໃຊ້ ຕ້ອງຍອມອ່ອນນ້ອມເຊື່ອຟັງຕໍ່ນາຍຂອງຕົນ ແລະ ໃຫ້ເຮັດຖືກໃຈນາຍໃນທຸກສິ່ງ ແລະ ບໍ່ໃຫ້ເປັນຄົນຖຽງຄວາມ. ແມ່ນແລ້ວທ່ານຜູ້ຟັງ, ໃນສະໄໝກ່ອນກໍຈະມີທາດ ຫຼືວ່າຄົນຮັບໃຊ້ ແລ້ວກໍມີຫົວໜ້າທາດ ຫຼືວ່າເຈົ້ານາຍ. ສະນັ້ນ, ຄົນທີ່ມາເຊື່ອວາງໃຈໃນພະເຈົ້າ ມີທັງເຈົ້ານາຍ ແລ້ວກໍມີທັງທາດທີ່ມາເຊື່ອວາງໃຈໃນພະເຢຊູເຈົ້າ. ສະນັ້ນ, ບັນດາຄົນຮັບໃຊ້ກໍຕ້ອງເຊື່ອຟັງເຈົ້ານາຍຂອງຕົນເອງ ແລ້ວກໍເຮັດໃຫ້ຖືກໃຈນາຍໃນທຸກສິ່ງ, ບໍ່ໃຫ້ຖຽງຄວາມ, ທ່ານຜູ້ຟັງ. ການທີ່ພວກເຮົາໂຕ້ຖຽງ ຫຼືວ່າຖຽງຄວາມຫົວໜ້າຂອງພວກເຮົາ ບໍ່ໄດ້ສົ່ງເສີມຫຍັງ, ທ່ານຜູ້ຟັງ. ຫາກພວກເຮົາໄປຖຽງຄວາມເພິ່ນ, ພວກເຮົາກໍຍິ່ງຈະຕົກຕ່ຳ ແລ້ວກໍສ້າງຄວາມເດືອດຮ້ອນໃຫ້ກັບຕົນເອງ, ທ່ານຜູ້ຟັງ. ຊີວິດຂອງພວກເຮົາທີ່ເປັນຄຣິສຕຽນ ຫຼືວ່າຜູ້ຕິດຕາມພະເຢຊູເຈົ້າ, ພະເຈົ້າຊົງປາດຖະໜາໃຫ້ພວກເຮົານັ້ນເປັນຄົນທີ່ຖ່ອມຕົນຖ່ອມໃຈ, ເປັນຄົນທີ່ສຸພາບອ່ອນໂຍນ, ທ່ານຜູ້ຟັງ. ແລ້ວກໍໃນອີກຈຸດໜຶ່ງໃນພະຄຣິສຕະທຳຄຳພີ ໃນພະທຳ 1 ເປໂຕ ບົດທີ 2 ຂໍ້ທີ 18 ໄດ້ກ່າວໄວ້ວ່າ, ເຈົ້າທັງຫຼາຍຜູ້ເປັນຄົນຮັບໃຊ້ເອີຍ, ຈົ່ງຍອມຟັງນາຍຂອງຕົນດ້ວຍຄວາມເຄົາລົບທຸກຢ່າງ, ບໍ່ແມ່ນແຕ່ນາຍຜູ້ໃຈດີ ແລະ ຜູ້ໃຫ້ຄວາມເຫັນອົກເຫັນໃຈເທົ່ານັ້ນ, ແຕ່ທັງຕໍ່ນາຍຜູ້ທີ່ໂຫດຮ້າຍດ້ວຍ. ທ່ານຜູ້ຟັງທີ່ເຄົາລົບ, ໃນທີ່ນີ້ພວກເຮົາຈະເຫັນວ່າ ພະຄຳພີມີຫຼາຍໆບ່ອນທີ່ໄດ້ໜູນໃຈພວກເຮົາ ຫຼືວ່າໄດ້ແນະນຳພວກເຮົາໃຫ້ເປັນຄົນທີ່ເຊື່ອຟັງຫົວໜ້າ ຫຼືວ່າເຈົ້ານາຍ ຫຼືວ່າຜູ້ບັງຄັບບັນຊາຂອງພວກເຮົາ, ທ່ານຜູ້ຟັງ. ໃນທີ່ນີ້ຂໍ້ພະຄຳພີທີ່ພວກເຮົາຫາກໍອ່ານໄປກໍຄືວ່າ ພະເຈົ້າຢາກໃຫ້ພວກເຮົາເປັນຄົນທີ່ເຊື່ອຟັງຕໍ່ນາຍ ແລະ ເຄົາລົບນັບຖືເພິ່ນ, ບໍ່ແມ່ນສຳລັບນາຍທີ່ໃຈດີເທົ່ານັ້ນ, ແຕ່ໃຫ້ພວກເຮົາເຄົາລົບທັງນາຍທີ່ໃຈຮ້າຍອີກດ້ວຍ, ທ່ານຜູ້ຟັງ. ຄົນທີ່ບໍ່ໄດ້ໃຈດີກັບພວກເຮົາ, ພວກເຮົາກໍຕ້ອງເຄົາລົບເພິ່ນ, ເພາະວ່າເປັນໜ້າທີ່ຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ເລື່ອງ ພວກເຮົາຈະເຮັດແນວໃດຈຶ່ງຈະຢູ່ຮ່ວມກັບເຈົ້ານາຍໃຫ້ມີຄວາມສຸກ? ກໍຈະມີວິທີການຕ່າງໆ, ເຊິ່ງມີປະມານສີ່ວິທີການດ້ວຍກັນ, ທ່ານຜູ້ຟັງ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ວິທີການທີ່ພວກເຮົາຈະຢູ່ກັບເຈົ້ານາຍຢ່າງມີຄວາມສຸກ, ຈະມີວິທີການແນວໃດ? ຈາກວັນທີ່ພຣະອົງໄດ້ຊົງທົນທໍລະມານ ຮັບຄວາມບາບຂອງຂ້າໄປ ທີ່ໄມ້ກາງແຂນ ວັນນີ້ຂ້າຈຶ່ງໄດ້ຮູ້ວ່າ ຊີວິດຂອງຂ້ານັ້ນມີຄວາມໝາຍ. ຄວາມຮັກຂອງພຣະອົງ ເປັນຮັກທີ່ຍິ່ງໃຫຍ່ ພຣະອົງຍອມຕາຍເພື່ອໄຖ່ ທີ່ໄມ້ກາງແຂນ ປ່ຽນຂ້າໃຫ້ມີຊີວິດໃໝ່ ໃຫ້ຂ້າພົບຊີວິດແທ້ໃນພຣະອົງ. ພຣະອົງຊົງພຣະຊົນ ພຣະອົງເປັນຄືນມາແລ້ວ ແລະ ວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ອັດສະຈັນ ເພາະວ່າອົງພຣະເຢຊູ ພຣະອົງຊົງເປັນພຣະເຈົ້າຂອງຂ້າ ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ພຣະອົງຊົງຄືນພຣະຊົນ ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພຣະອົງຊົງພຣະຊົນ ພຣະອົງເປັນຄືນມາແລ້ວ ແລະ ວັນນີ້ຂ້າຈຶ່ງໄດ້ພົບກັບຊີວິດທີ່ ອະສະຈັນ. ເພາະວ່າອົງພຣະເຢຊູ ພຣະອົງຊົງເປັນພຣະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພຣະອົງຜູ້ດຽວເທົ່ານັ້ນ ຜູ້ໄຊຊະນະຄວາມຕາຍ. ພຣະອົງຊົງເປັນພຣະເຈົ້າຂອງຂ້າ, ຊົງໄຊຊະນະຄວາມຕາຍ ດ້ວຍລິດອຳນາດຍິ່ງໃຫຍ່. ໂອ້ ພຣະອົງຊົງຄືນພຣະຊົນ, ຂ້າຈຶ່ງໄດ້ມີຊີວິດໃໝ່. ພຣະອົງເປັນພຣະຜູ້ໄຖ່ ຂ້າຈຶ່ງຮ້ອງສັນເສີນ ແດ່ພຣະອົງຜູ້ດຽວເທົ່ານັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮຽນຮູ້ເລື່ອງ ຈະເຮັດແນວໃດຈຶ່ງຈະເຮັດວຽກຢູ່ກັບເຈົ້ານາຍໃຫ້ມີຄວາມສຸກ? ພວກເຮົາຈະຢູ່ແນວໃດຢ່າງມີຄວາມສຸກໃນການເຮັດວຽກໃນໜ້າທີ່ວຽກງານຂອງພວກເຮົາຮ່ວມກັບເຈົ້ານາຍ? ມີຄຳທີ່ບອກໄວ້ວ່າ ຖ້າພວກເຮົາຖຽງກັບໝູ່ຂອງພວກເຮົາ, ເມື່ອພວກເຮົາຖຽງຊະນະ, ພວກເຮົາກໍຈະເສຍໝູ່. ຖ້າພວກເຮົາຖຽງກັບຄູ່ຮັກຂອງພວກເຮົາ, ຫາກພວກເຮົາຖຽງຊະນະ, ພວກເຮົາກໍຈະເສຍຄົນຮັກໄປ. ຫາກພວກເຮົາຖຽງເຈົ້ານາຍ, ເມື່ອພວກເຮົາຖຽງຊະນະ, ພວກເຮົາກໍຈະເສຍວຽກເສຍງານຂອງພວກເຮົາໄປ. ດັ່ງນັ້ນ, ພວກເຮົາຈະຊະນະໃຜກໍແລ້ວແຕ່, ບໍ່ສູ້ການຊະນະຕົນເອງ, ທ່ານຜູ້ຟັງ, ບໍ່ສູ້ການຊະນະໃຈຕົນເອງ. ສະນັ້ນ, ໃຫ້ພວກເຮົາເປັນຄົນທີ່ຊະນະໃຈຕົນເອງ ແລ້ວກໍຍອມອ່ອນນ້ອມຖ່ອມຕົນຕໍ່ຄົນອື່ນໆທີ່ຢູ່ອ້ອມຂ້າງພວກເຮົາ. ແລ້ວກໍເວລານີ້ພວກເຮົາກຳລັງຮຽນຮູ້ເລື່ອງ ພວກເຮົາຈະເຮັດວຽກຢູ່ກັບຫົວໜ້າ ຫຼືວ່າເຈົ້ານາຍ, ພວກເຮົາຈະເຮັດວຽກແນວໃດໃຫ້ມີຄວາມສຸກ. ຂໍ້ທີໜຶ່ງທີ່ພວກເຮົາຈະຮຽນຮູ້ກໍຄືວ່າ ພວກເຮົາຕ້ອງໃຫ້ການຍອມຮັບຜູ້ບັງຄັບບັນຊາ, ທ່ານຜູ້ຟັງ. ພວກເຮົາຕ້ອງໃຫ້ການຍອມຮັບເຈົ້ານາຍ ຫຼືວ່າຫົວໜ້າຂອງພວກເຮົາ. ພວກເຮົາຕ້ອງໃຫ້ການຍອມຮັບເພິ່ນ. ເພາະວ່າຫຍັງ? ເພາະວ່າເພິ່ນເປັນຜູ້ບັງຄັບບັນຊາ. ແລະກໍໃນຄວາມເປັນຈິງແລ້ວ, ຫົວໜ້າທຸກຄົນຍ່ອມຢາກເຮັດວຽກຮ່ວມກັບບັນດາລູກນ້ອງທີ່ຍອມຮັບ, ໃຫ້ກຽດ ແລ້ວກໍເຊື່ອຟັງເພິ່ນ, ທ່ານຜູ້ຟັງ. ເຖິງແມ່ນວ່າເພິ່ນອາດຈະບໍ່ເປັນຄົນທີ່ມັກປະຈົບປະແຈງ ຫຼືວ່າໃຫ້ຄົນອື່ນເອົາອົກເອົາໃຈກໍຕາມ, ພວກເຮົາກໍຕ້ອງໃຫ້ກຽດ ແລ້ວກໍຍອມຮັບເພິ່ນ. ຍິ່ງໄປກວ່ານັ້ນ, ເຈົ້ານາຍບາງຄົນ ຫຼືວ່າຫົວໜ້າບາງຄົນ ເປັນຄົນທີ່ມັກກຽດ, ມັກໃຫ້ຄົນອື່ນນັ້ນປະຈົບປະແຈງເອົາອົກເອົາໃຈ, ພວກເຮົາກໍຕ້ອງຍິ່ງໃຫ້ກຽດພວກເພິ່ນ, ທ່ານຜູ້ຟັງ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ດັ່ງນັ້ນ ພວກເຮົາທີ່ເປັນລູກນ້ອງ, ພວກເຮົາຕ້ອງຮຽນຮູ້ທີ່ຈະໃຫ້ກຽດເຈົ້ານາຍ ຫຼືວ່າຫົວໜ້າ ໃນການເຄົາລົບນັບຖືພວກເພິ່ນ. ເຖິງແມ່ນວ່າບາງຄົນອາດຈະອາຍຸນ້ອຍກວ່າພວກເຮົາ, ແຕ່ເຂົາເຈົ້າກໍເປັນຫົວໜ້າພວກເຮົາ, ພວກເຮົາກໍຕ້ອງຮຽນຮູ້ທີ່ຈະໃຫ້ກຽດ. ຫົວໜ້າບາງຄົນອາດຈະມີຄວາມຮູ້ຄວາມສາມາດນ້ອຍກວ່າພວກເຮົາ ຫຼືວ່າອາດຈະເປັນແມ່ຍິງ, ແຕ່ວ່າເມື່ອເຂົາເຈົ້ານັ້ນຢູ່ໃນບົດບາດໜ້າທີ່ທີ່ເປັນຫົວໜ້າ, ເປັນຜູ້ບັງຄັບບັນຊາ ຫຼືວ່າເປັນເຈົ້ານາຍ, ພວກເຮົາກໍຕ້ອງຍອມຮັບ, ທ່ານຜູ້ຟັງ. ແລ້ວກໍອີກດ້ານໜຶ່ງ, ເມື່ອຫົວໜ້າເປັນຄົນທີ່ມີສິ່ງທີ່ດີ, ເປັນຄົນທີ່ໃຈດີ, ເປັນຄົນທີ່ມີສິ່ງທີ່ດີ, ມີຄວາມຮູ້ຄວາມສາມາດ, ພວກເຮົາກໍຕ້ອງຍິ່ງຍ້ອງຍໍພວກເພິ່ນດ້ວຍຄວາມຈິງໃຈ. ເຖິງຢ່າງໃດກໍຕາມ, ທ່ານຜູ້ຟັງ, ການທີ່ພວກເຮົາໃຫ້ກຽດ ກໍຄືວ່າຢູ່ໃນຂອບເຂດທີ່ເໝາະສົມ, ບໍ່ແມ່ນເກີນຂອບເຂດ. ຫາກພວກເຮົາໃຫ້ກຽດຈົນເກີນໄປ, ກໍຈະເປັນການປະຈົບປະແຈງເອົາອົກເອົາໃຈ, ທ່ານຜູ້ຟັງ, ຫຼືວ່າຄຳເວົ້າທີ່ພວກເຮົາເຄີຍໄດ້ຍິນກໍຄືການລູບແຂ້ງເລຍຂາ. ພວກເຮົາບໍ່ຕ້ອງເຖິງຂະໜາດນັ້ນ, ທ່ານຜູ້ຟັງ. ແລ້ວກໍຄົນອື່ນໆ, ພະນັກງານຄົນອື່ນໆກໍຈະບໍ່ມັກພວກເຮົາ, ກໍຈະຢ້ານລື່ນ ຫຼືວ່າລຳຄານພວກເຮົາ. ມັນກໍຈະກາຍເປັນບັນຫາໃໝ່ເພີ່ມເຂົ້າມາອີກ, ທ່ານຜູ້ຟັງ. ຂໍ້ຕໍ່ໄປ, ຂໍ້ທີສອງ, ພວກເຮົາຈະເຮັດແນວໃດທີ່ຈະເຮັດວຽກຮ່ວມກັບຫົວໜ້າຢ່າງມີຄວາມສຸກ? ກໍຄືວ່າ ຖ້າພວກເຮົາມີຄວາມຄິດເຫັນບໍ່ກົງກັບຫົວໜ້າຂອງພວກເຮົາ, ພວກເຮົາກໍບໍ່ຕ້ອງພະຍາຍາມຈະໃຊ້ວິທີເຮັດໃຫ້ພວກເພິ່ນນັ້ນເສຍໜ້າ ຫຼືວ່າອັບອາຍຂາຍໜ້າ, ຫຼືວ່າພວກເຮົາບໍ່ຕ້ອງສະແດງທ່າທີວ່າພວກເຮົາເກັ່ງກວ່າຫົວໜ້າ, ທ່ານຜູ້ຟັງ. ພວກເຮົາອາດຈະໃຊ້ວິທີອ້ອມໆກໍໄດ້ ເພື່ອຈະເຮັດໃຫ້ຫົວໜ້າ ຫຼືວ່າເຈົ້ານາຍຂອງພວກເຮົານັ້ນສາມາດຄິດເຫັນເອງໄດ້, ທ່ານຜູ້ຟັງ. ຫຼືວ່າຖ້າເປັນຄວາມຄິດຄວາມເຫັນຂອງພວກເພິ່ນ, ພວກເຮົາກໍຍິ່ງສະໜັບສະໜູນ. ຂໍ້ຕໍ່ໄປ ຂໍ້ທີ 3 ກໍຄືວ່າ ຫາກພວກເຮົາຖືກຫົວໜ້າ ຫຼືວ່າເຈົ້ານາຍສຳຫຼວດກວດກາ ຫຼືວ່າຕຳໜິຕັກເຕືອນ, ພວກເຮົາກໍຢ່າຟ້າວແກ້ໂຕ ທ່ານຜູ້ຟັງ, ຢ່າຟ້າວຖຽງ ຫຼືວ່າຢ່າຟ້າວໂຕ້ຕອບທັນທີ. ພວກເຮົາຄວນຈະຟັງຈົນຈົບກ່ອນດ້ວຍຄວາມໃຈເຢັນ ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າພວກເຮົາຈະໃຫ້ກຽດພວກເພິ່ນ, ຍອມຮັບພວກເພິ່ນ. ຈາກນັ້ນພວກເຮົາຈຶ່ງຄ່ອຍໆເລີ່ມອະທິບາຍຂໍ້ຄວາມຈິງຕ່າງໆວ່າເປັນແນວໃດ, ເລື່ອງລາວກົກປາຍສາຍເຫດເປັນແນວໃດ. ພວກເຮົາຢ່າຟ້າວຕັດບົດຕັດຄວາມເພິ່ນ, ໃຫ້ເພິ່ນເວົ້າຈົນຈົບກ່ອນ ທ່ານຜູ້ຟັງ. ຫາກເຈົ້ານາຍຕຳໜິພວກເຮົາຢ່າງບໍ່ມີເຫດມີຜົນ, ຍົກຕົວຢ່າງເຊັ່ນ ບອກວ່າພວກເຮົາເຮັດວຽກງານນີ້ບໍ່ໄດ້, ເພິ່ນບອກວ່າພວກເຮົາເຮັດວຽກນີ້ບໍ່ໄດ້ເລື່ອງ ຫຼືວ່າໃຊ້ການບໍ່ໄດ້, ພວກເຮົາຄວນຈະຖາມດ້ວຍຄວາມໃຈເຢັນວ່າ ຂໍໃຫ້ເພິ່ນບອກຢ່າງເຈາະຈົງ ຫຼືວ່າຢ່າງຊັດເຈນວ່າ ວຽກງານທີ່ພວກເຮົາກຳລັງເຮັດນັ້ນ ມີຂໍ້ບົກຜ່ອງ ຫຼືວ່າມີຈຸດອ່ອນບ່ອນໃດ, ໃຫ້ເພິ່ນຊີ້ແຈງຢ່າງຊັດເຈນ. ແລ້ວກໍຈາກນັ້ນພວກເຮົາກໍຈະພະຍາຍາມແກ້ໄຂ. ໃນກໍລະນີນີ້ ບໍ່ວ່າພວກເຮົາຈະຜິດແທ້ໆ ຫຼືວ່າເຈົ້ານາຍອາດຈະເຂົ້າໃຈຜິດ, ພວກເຮົາກໍຕ້ອງມີທ່າທີ ຫຼືວ່າມີການປະພຶດທີ່ເໝາະສົມ, ໃຊ້ຄຳເວົ້າທີ່ນຸ້ມນວນ ຫຼືວ່າສຸພາບອ່ອນໂຍນ. ພວກເຮົາຕ້ອງອ່ອນນ້ອມຖ່ອມຕົນ, ແຕ່ວ່າມີຄວາມໝັ້ນຄົງໜັກແໜ້ນ ທ່ານຜູ້ຟັງ. ເພາະວ່າຫຍັງ? ເພາະວ່າຈະເປັນການພິສູດວ່າພວກເຮົາມີຄວາມຈິງໃຈ, ພວກເຮົາມີຄວາມເປັນຜູ້ໃຫຍ່ພໍ. ແລ້ວກໍອີກດ້ານໜຶ່ງ ພວກເຮົາກໍຕ້ອງຂໍຄຳຄິດຄຳເຫັນ ຫຼືວ່າຄຳແນະນຳຕັກເຕືອນຈາກພວກເພິ່ນວ່າມີຄຳແນະນຳແນວໃດ, ພວກເຮົາຈະເຮັດແນວໃດຕໍ່ໄປ. ຖ້າບໍ່ມີຂໍ້ຜິດພາດ ຫຼືວ່າເພິ່ນເຂົ້າໃຈຜິດ, ພວກເຮົາກໍບໍ່ຕ້ອງຂໍໃຫ້ເພິ່ນຂໍໂທດພວກເຮົາ, ຂໍອະໄພພວກເຮົາ, ແຕ່ພວກເຮົາໃຊ້ວິທີຂໍຄຳແນະນຳຈາກພວກເພິ່ນດີກວ່າ, ກໍຈະເປັນການໃຫ້ກຽດເພິ່ນ ທ່ານຜູ້ຟັງ. ຂໍ້ຕໍ່ໄປ ຂໍ້ທີ 4 ຂໍ້ສຸດທ້າຍ, ພວກເຮົາຈະເຮັດແນວໃດຈຶ່ງຈະເຮັດວຽກຮ່ວມກັບຫົວໜ້າ ຫຼືວ່າເຈົ້ານາຍຢ່າງມີຄວາມສຸກ? ຂໍ້ທີ 4 ກໍຄືວ່າ ໃນກໍລະນີທີ່ພວກເຮົາຮູ້ສຶກບໍ່ດີ ທ່ານຜູ້ຟັງ ຫຼືບໍ່ພໍອົກບໍ່ພໍໃຈຕໍ່ຫົວໜ້າຂອງພວກເຮົາຫຼາຍ, ພວກເຮົາໃຈຮ້າຍຫຼາຍ ຫຼືວ່າຄຽດໃຫ້ເຈົ້ານາຍຫຼາຍ, ພວກເຮົາກໍຕ້ອງຄິດຕຶກຕອງເບິ່ງວ່າ ມັນເປັນເລື່ອງໃຫຍ່ ຫຼືວ່າເລື່ອງນ້ອຍ ທ່ານຜູ້ຟັງ, ມັນເປັນເລື່ອງໃຫຍ່ ຫຼືວ່າເລື່ອງເລັກນ້ອຍ. ພວກເຮົາຄວນຈະປ່ອຍໃຫ້ມັນຜ່ານໄປ ຫຼືວ່າບໍ່ຄວນປ່ອຍ ທ່ານຜູ້ຟັງ? ແລະ ພວກເຮົາຈະເຮັດແນວໃດແດ່? ເຊັ່ນຕົວຢ່າງ, ພວກເຮົາສາມາດທີ່ຈະໂຕ້ຕອບ ຫຼືວ່າຂໍຄຳຊີ້ແຈງ ຫຼືວ່າອະທິບາຍ ທ່ານຜູ້ຟັງ ແລະ ອື່ນໆ ເຮັດໄດ້ຫຼືບໍ່? ຖ້າພວກເຮົາເຮັດສິ່ງເຫຼົ່ານີ້ໂດຍການໂຕ້ຕອບ ຫຼືວ່າອະທິບາຍຊີ້ແຈງຕ່າງໆ, ພວກເຮົາກໍຕ້ອງປະເມີນວ່າມັນຈະເກີດຜົນເສຍຫາຍກັບເພິ່ນຫຼາຍໜ້ອຍເທົ່າໃດ, ເພິ່ນຈະອັບອາຍຂາຍໜ້າຫຼືບໍ່ ທ່ານຜູ້ຟັງ? ຫຼືວ່າພວກເຮົາກໍຕ້ອງເບິ່ງອີກດ້ານຂອງພວກເຮົາວ່າ ມັນຈະເກີດຜົນເສຍຫາຍກັບພວກເຮົາຫຼາຍໜ້ອຍສ່ຳໃດ. ພວກເຮົາຕ້ອງພິຈາລະນາເບິ່ງຫຼາຍຢ່າງ, ເພາະວ່າພວກເຮົາເຮັດວຽກຮ່ວມກັນເປັນທີມ ແລ້ວກໍມີຫຼາຍຄົນ. ອີກດ້ານໜຶ່ງ, ພວກເຮົາກໍຕ້ອງຮຽນຮູ້ ແລ້ວກໍເຂົ້າໃຈວ່າ ບຸກຄະລິກນິດໄສຂອງຫົວໜ້າຂອງພວກເຮົາ, ເຈົ້ານາຍຂອງພວກເຮົານັ້ນ ເພິ່ນເປັນຄົນແນວໃດ? ເພິ່ນເປັນຄົນນ້ອຍໃຈບໍ່ ຫຼືວ່າເປັນຄົນໃຈຮ້າຍ ຫຼືວ່າເປັນຄົນທີ່ໃຫ້ອະໄພຄົນອື່ນຍາກ? ພວກເຮົາກໍຕ້ອງລະມັດລະວັງ ທ່ານຜູ້ຟັງ. ຫົວໜ້າຄົນນີ້ເປັນຄົນທີ່ເວົ້າງ່າຍບໍ່ ຫຼືວ່າເວົ້າຍາກ ທ່ານຜູ້ຟັງ? ການປະພຶດຂອງເພິ່ນຕໍ່ພວກເຮົານັ້ນ ເປັນການຕັ້ງໃຈບໍ່ ຫຼືວ່າເປັນການເຂົ້າໃຈຜິດ? ພວກເຮົາກໍຕ້ອງວິເຄາະ ແລ້ວກໍໄຈ້ແຍກ. ອີກດ້ານໜຶ່ງ, ຖ້າມີຜູ້ບັງຄັບບັນຊາ ຫຼືວ່າມີຫົວໜ້າລະດັບສູງຂຶ້ນໄປອີກ, ພວກເພິ່ນຈະຄິດແນວໃດ? ສົມມຸດວ່າມີຫົວໜ້າໃຫຍ່ອີກ, ນອກຈາກຫົວໜ້າພະແນກແລ້ວ ຍັງມີຫົວໜ້າໃຫຍ່ອີກ. ຫົວໜ້າໃຫຍ່ຈະຄິດແນວໃດກ່ຽວກັບເລື່ອງນີ້ ທ່ານຜູ້ຟັງ? ຫຼືວ່າກົດລະບຽບຂອງໜ່ວຍງານຂອງພວກເຮົາ, ຂອງພະແນກຂອງພວກເຮົາວ່າແນວໃດ? ສິ່ງເຫຼົ່ານີ້ພວກເຮົາກໍຕ້ອງສຶກສາເບິ່ງ ທ່ານຜູ້ຟັງ. ແລ້ວກໍອີກຢ່າງໜຶ່ງ ທ່ານຜູ້ຟັງ, ສິ່ງທີ່ສຳຄັນທີ່ສຸດທີ່ພວກເຮົາຄວນເອົາໃຈໃສ່ກໍຄືວ່າ ພວກເຮົາຄວນຈະໃຊ້ຄວາມອົດທົນ, ດັ່ງທີ່ພະຄຣິດທຳຄຳພີໄດ້ແນະນຳໃຫ້ພວກເຮົາ ເຊິ່ງເປັນລູກນ້ອງ ກໍຕ້ອງເຊື່ອຟັງຫົວໜ້າ, ທ່ານຟັງ, ເຊື່ອຟັງເຈົ້ານາຍ. ພວກເຮົາອາດຈະເກັບຄວາມຮູ້ສຶກທີ່ບໍ່ດີ ແລ້ວກໍໄປລະບາຍກັບສິ່ງອື່ນຫຼາຍກ່ອນ, ນອກຈາກທີ່ພວກເຮົາຮູ້ສຶກບໍ່ພໍອົກບໍ່ພໍໃຈ, ພວກເຮົາກໍຕ້ອງແບ່ງປັນໃຫ້ກັບໝູ່ເພື່ອນຄົນທີ່ໄວ້ໃຈໄດ້. ນອກຈາກນັ້ນ, ວິທີທີ່ໄດ້ຜົນ, ທ່ານຜູ້ຟັງ, ທີ່ຜູ້ຊ່ຽວຊານແນະນຳກໍຄືວ່າ ການທີ່ພວກເຮົາຈະລະບາຍຄວາມຮູ້ສຶກຄັບຂ້ອງໝອງໃຈ, ຄວາມຮູ້ສຶກບໍ່ສະບາຍໃຈ ຫຼືວ່າຄວາມໃຈຮ້າຍ, ພວກເຮົາອາດຈະໃຊ້ວິທີທີ່ເໝາະສົມກໍຄືການໄປຫຼິ້ນກິລາ ຫຼືວ່າອອກກຳລັງກາຍ, ທ່ານຜູ້ຟັງ. ການຫຼິ້ນກິລາ ບໍ່ວ່າເຕະບານ, ຕີບານ, ຕີດອກປີກໄກ່, ຕີເທນນິດ, ເຮັດຫຍັງກໍແລ້ວແຕ່, ຫຼືວ່າຂີ່ລົດຖີບ, ຫຼືວ່າການໄປເຂົ້າສູນອອກກຳລັງກາຍ, ຍົກນ້ຳໜັກຕ່າງໆ, ພວກເຮົາສາມາດຜ່ອນຄາຍກັບສິ່ງເຫຼົ່ານີ້ໄດ້ ເພື່ອລະບາຍຄວາມຮູ້ສຶກທີ່ບໍ່ດີຂອງພວກເຮົາອອກມາໄດ້. ບໍ່ພຽງແຕ່ເທົ່ານັ້ນ, ພວກເຮົາກໍສາມາດ ໄປຂຸດດິນ, ໄປຟັນໄມ້, ໄປປູກຝັງ, ທ່ານຜູ້ຟັງ, ປູກຕົ້ນໄມ້, ປູກຜັກ, ປູກດອກໄມ້ກໍແລ້ວແຕ່, ເພື່ອເປັນການລະບາຍຄວາມຮູ້ສຶກທີ່ບໍ່ດີຂອງພວກເຮົາອອກມາ. ທ່ານຜູ້ຟັງທີ່ເຄົາລົບ, ແລ້ວກໍຊີວິດຂອງພວກເຮົາກໍຈະໄດ້ຮັບການຜ່ອນຄາຍ, ຄວາມຮູ້ສຶກ, ຄວາມຄິດ, ຈິດໃຈຂອງພວກເຮົາກໍຈະໄດ້ຮັບການຜ່ອນຄາຍ. ດັ່ງທີ່ພວກເຮົາໄດ້ຮຽນຮູ້ນຳກັນກໍຄືວ່າ ຫາກພວກເຮົາເຮັດວຽກຮ່ວມກັບຫົວໜ້າ ຫຼືວ່າເຈົ້ານາຍຂອງພວກເຮົາ ໂດຍບໍ່ມີຂໍ້ຂັດແຍ່ງກັນ, ພວກເຮົາກໍຈະມີຄວາມສຸກ ແລ້ວກໍຊີວິດໃນການເຮັດວຽກງານກໍຈະລາບລື່ນ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃນຂໍ້ຕໍ່ໄປໃນມື້ໜ້າ ພວກເຮົາຈະໄດ້ຮຽນຮູ້ກໍຄືວ່າ ການແກ້ໄຂບັນຫາຄວາມຂັດແຍ່ງ, ທ່ານຜູ້ຟັງ. ຫາກມີຄວາມຂັດແຍ່ງ ຫຼືວ່າມີຄວາມຂັດຂ້ອງໝອງໃຈ ຫຼືວ່າຄວາມບໍ່ຖືກກັນ, ພວກເຮົາຈະແກ້ໄຂແນວໃດ? ພວກເຮົາຈະໄດ້ຮຽນຮູ້ນຳກັນ. ສຳລັບມື້ນີ້ ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ໂອ້ ຂ້າຮັກພຣະເຢຊູ ພຣະອົງ ຂ້າຂໍເສີດສູ ຜູ້ໄດ້ຊົງຍອມສິ້ນພຣະຊົນ ເພື່ອຂ້າພົ້ນຈາກຄວາມຕາຍ. ຫາກບໍ່ມີອົງພຣະຜູ້ໄຖ່ ຂ້າຈະຢູ່ແຫ່ງຫົນໃດ? ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ໂອ້ ຂ້າຮັກພຣະເຢຊູ ພຣະອົງ ຂ້າຂໍເສີດສູ ຜູ້ໄດ້ຊົງຍອມສິ້ນພຣະຊົນ ເພື່ອຂ້າພົ້ນຈາກຄວາມຕາຍ. ຫາກບໍ່ມີອົງພຣະຜູ້ໄຖ່ ຂ້າຈະຢູ່ແຫ່ງຫົນໃດ? ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ຂ້າເຫັນອົງພຣະຄຣິດເຈົ້າ ຖືກເຂົາຂຽນຕີຢຽບຍ່າ ພຣະສຽນສວມດ້ວຍມຸງກຸດໜາມ ເຈັບຊ້ຳແຕ່ບໍ່ຢຸດຫາຍ. ໂອ້ ຂ້າຮັກພຣະເຢຊູ ພຣະອົງ ຂ້າຂໍເສີດສູ ຜູ້ໄດ້ຊົງຍອມສິ້ນພຣະຊົນ ເພື່ອຂ້າພົ້ນຈາກຄວາມຕາຍ. ຫາກບໍ່ມີອົງພຣະຜູ້ໄຖ່ ຂ້າຈະຢູ່ແຫ່ງຫົນໃດ? ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ຂ້າເຫັນອົງພຣະຄຣິດເຈົ້າ ຖືກເຂົາຂຶງທີ່ກາງແຂນ ຈາກຟ້າມາເປັນເຄື່ອງບູຊາ ກ່າວວ່າ ພຣະບິດາໂຜດຍົກໂທດ. ໂອ້ ຂ້າຮັກພຣະເຢຊູ ພຣະອົງ ຂ້າຂໍເສີດສູ ຜູ້ໄດ້ຊົງຍອມສິ້ນພຣະຊົນ ເພື່ອຂ້າພົ້ນ ສິ້ນພຣະຊົນ ເພື່ອຂ້າພົ້ນຈາກຄວາມຕາຍ. ຫາກບໍ່ມີອົງພຣະຜູ້ໄຖ່ ຂ້າຈະຢູ່ແຫ່ງຫົນໃດ ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ຈຶ່ງຂໍມອບຊີວິດກາຍໃຈ ຮັບໃຊ້ພຣະອົງ. ມາຣານາທາ ພຣະເຢຊູເຈົ້າ ເຊີນສະເດັດມາໄວໆນີ້. ໃຫ້ທົ່ວທັງໂລກາ ຊົນຊາດລຸກຂຶ້ນ ນະມັດສະການແດ່ອົງເຈົ້າລາຊາ. ມາຣານາທາ ພຣະເຢຊູເຈົ້າ ເຊີນສະເດັດມາໄວໆນີ້. ທຸກຊົນຊາດພາສາ ຄືນມາຫາພຣະອົງ ຟ້ອນລຳສັນເສີນຕໍ່ໜ້າບັນລັງພຣະເຈົ້າ. ອົງຈອມກະສັດ ເຮົາຕຽມພ້ອມຕ້ອນຮັບການກັບຄືນມາ ແບກເອົາໄມ້ກາງແຂນຂອງຕົນອອກໄປຈົນສຸດປາຍແຜ່ນດິນໂລກ. ເມື່ອພຣະສິລິຂອງອານາຈັກປົກຄຸມທົ່ວໂລກາ ທົ່ວທຸກຊົນຊາດເປັນໜຶ່ງດຽວຕ້ອນຮັບກະສັດ. ມາຣານາທາ ມາຣານາທາ ອາເມນ ເຮົາລໍຄອຍການສະເດັດກັບຄືນມາ. ມາຣານາທາ ມາຣານາທາ ອາເມນ ເຮົາລໍຄອຍການສະເດັດກັບຄືນມາ. ມາຣານາທາ ພຣະເຢຊູເຈົ້າ ເຊີນສະເດັດມາໄວໆນີ້. ທຸກຊົນຊາດພາສາ ຄືນມາຫາພຣະອົງ ຟ້ອນລຳສັນເສີນຕໍ່ໜ້າບັນລັງພຣະເຈົ້າ. ອົງຈອມກະສັດ ເຮົາຕຽມພ້ອມຕ້ອນຮັບການກັບຄືນມາ ແບກເອົາໄມ້ກາງແຂນຂອງຕົນອອກໄປຈົນສຸດປາຍແຜ່ນດິນໂລກ. ເມື່ອພຣະສິລິຂອງອານາຈັກປົກຄຸມທົ່ວໂລກາ ທົ່ວທຸກຊົນຊາດເປັນໜຶ່ງດຽວຕ້ອນຮັບກະສັດ.